ເທ່ແທ້ມື້ນີ້. ສາວຜູ້ໃສ ອ້າວ ຂອບໃຈເດີນ້ອງເດີ ຜົວດຽວເມຍດຽວ ອາດຈະພີ່ນ້ອງ ຜົວທິດເມຍແກ້ວເນາະ ຂໍໃຫ້ຮັກໃຫ້ແພງກັນຕະຫຼອດປີຕະຫຼອດໄປເນາະ ຂໍໃຫ້ມີນ້ອງນ້ອຍໄວໆເດີ ລົມກັນ ຄຸຍກັນເນາະ ທາງພາສາໄທເພິ່ນຊິວ່າຄຸຍແບບຄືໝູ່ ອໍ ແຕ່ຍັງບໍ່ທັນຕົກລົງວ່າຊິເປັນແຟນກັນ ຄຸຍແບບທຳມະດາ ແລ້ວວັນນີ້ກໍແບບດົນເຕີບ ຈັ່ງວ່າແບບຕົກລົງເປັນແຟນກັນ. ພໍ້ກັນແບບທຳອິດທຳບໍ່ເລີຍນີ້ ພໍ້ກັນຢູ່ໃສນ້ອງ ນຳໂລກໂຊຊຽວບໍ່? ຢູ່ສະຫວັນນີ້ເລີຍ ຕົວຈິງ ເຫັນຕົວຈິງກັນເລີຍ ເຫັນເລີຍ ປຸ້ງປິ້ງປິ້ງປັງປັງໂລດບໍ່? ເນາະ ໂອ້ຍ ນ້ອງທົງເພິ່ນ ມາບັດນີ້ໄດ້ແຂນໄດ້ສອຍຄຳໄດ້ເນາະ ບ້ານທົງ. ສະບາຍດີພໍ່ບ້ານ ເອົາພີ່ພໍ່ບ້ານມາຢືນຮຽງກັນທາງອັນນີ້ເພິ່ນພີ່ ເຫັນກັນແຕ່ໃນໂທລະສັບທຳມະດາ ແຕ່ມີຊ່ວງໜຶ່ງເພິ່ນໄປຖ່າຍຄລິບທາງບ້ານໄຊບູນ ກໍເລີຍເຫັນເພິ່ນໜ້ອຍໜຶ່ງ ແຕ່ບໍ່ຮູ້ວ່າເປັນໃຜ ແລ້ວຍັງມາ ແລ້ວກໍແຊັດກັນມາທາງຂໍ້ຄວາມນີ້ແຫຼະ ເຈີນະ ໂດຍ ແຊັດໄປແຊັດມາກໍລຶ້ງກັນແດ່ ແຕ່ມາບັດນີ້ມາເກັບຜັກຂະແຍງທາງເຕົາຖ່ານ ແລ້ວມາພໍ້ເພິ່ນເລີຍ. ໂອ້ ພີ່ນ້ອງ ອັນນີ້ຖາມຈຸດເລີ່ມຕົ້ນບໍ່? ແມ່ນ ຈຸດເລີ່ມຕົ້ນ. ເອົາ ເປີດພາບມາບັດທີນີ້ ພີ່ນ້ອງເອີຍເນາະ ພົບພໍ້ກັບປ່າ ຫ້ວຍ ມັນແມ່ນຢູ່ບໍ່ນໍ ບາດນີ້ພີ່ນ້ອງເອີຍ ບໍ່ໄດ້ເຂົ້າມາໃກ້ມາທັດ ເປັນເວລາດົນນານ. ເອົາເງິນດອງມາປະ ເນາະ ຫ້ວຍ ເລີ່ມບໍ່ໝັ້ນໃຈແລ້ວໄດ໋ ຂ້ອຍກໍໄດ້ ຄືແຕ່ເກົ່າ ຄືວ່າພາເຂົາບໍ່ຕຽງເຂົ້າມາທາງພີ້ແລ້ວວ່າ ແຕ່ເກົ່າໄດ໋ ເຮືອນດອງ ອໍ ຄືຊີ້ເຂົ້າໄປປ່າພຸ້ນບາດນີ້ພີ່ນ້ອງເອີຍ ເນາະ ແມ່ນບໍ່ນໍບາດນີ້ເນາະ ເບິ່ງຫັ້ນ ນີ້ເດ້ ເຮືອນດອງ ລູກສອນລາວຊີ້ໄປພີ້ເນາະ ແມ່ນບໍ່ເຮືອນດອງ ຊີ້ໄປປ່າໝາກກະທັນແທ້ເນາະບາດນີ້ພີ່ນ້ອງເອີຍ ຫ້ວຍ ແຕ່ເກົ່າຂ້ອຍໄປພຸ້ນແຕ່ເກົ່າ ຫ້ວຍ ເບິ່ງພີ່ນ້ອງເອີຍເນາະ ເຊື່ອເນາະ ຕົວະກັນເຂົ້າໄປໝົກສົບຢູ່ປ່າໄປຈັກດອກ ໂອ້ ພີ່ນ້ອງເອີຍເນາະ ເອົ້າ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນມື້ນີ້ເນາະພີ່ນ້ອງ ກະຫຼັງຈາກທີ່ລົງມາແຕ່ທາງເຊໂປນເນາະ ໄດ້ຄືນໜຶ່ງສອງຄືນ ບັດເຫັນຊອງພີ່ນ້ອງເອີຍເນາະ ຊອງງານແຕ່ງ ນ້ອງລາຕີວ່າຊັ້ນພີ່ນ້ອງເອີຍເນາະ ນ້ອງລາຕີ ມີຂ່າວດີແລ້ວວ່າຊັ້ນພີ່ນ້ອງເອີຍເນາະ ມີງານວິວາເກີດຂຶ້ນ ເພິ່ນກໍເອົາຊອງໄປແຈກໄປຈ່າຍພີ່ນ້ອງເອີຍເນາະ ພວກເຮົາກໍ ປາດໂທ້ ກະແຕກກະຈາຍກັນຢູ່ພີ່ນ້ອງເອີຍເນາະ ຜູ້ຢູ່ໃຕ້ຢູ່ເໜືອກໍມີ ປັນປ່ອງກັນໄປເນາະ ປັນປ່ອງກັນໄປ ໃສບາດນີ້ ໂອ້ຍ ພີ່ນ້ອງເອີຍເນາະ ເດ້ ເຮືອນດອງລາວວ່າ ປ້າຍ ດອງກັນໄປຈັກເນາະ ປ້າຍນ້ອຍໆ ຊິແມ່ນແຫຼະ ພີ້ແຫຼະ ແຕ່ເກົ່າມາ ແລ້ວ ເພິ່ນເຮັດປ້າຍໃສ່ນະ ປ້າຍແຫ່ງກະເຕັກ ອໍ ໂທ້ ທາງເຂົ້າບ້ານແລ້ວພີ່ນ້ອງເອີຍເນາະ ກະຖືວ່າອັດຕະຄັດຄືເກົ່າເນາະ ຮຶບ ອຸ້ຍ ໃສ່ແລ້ວໄດ້ຍິນແຕ່ສຽງຕູ້ຕຶມໆຢູ່ພີ່ນ້ອງເອີຍ ເຫັນທາງບ່າວຕຽງແລ້ວວ່າເນາະ ເພິ່ນມາຊ່ອຍວຽກຊ່ອຍງານແຕ່ເຊົ້າໆພຸ້ນພີ່ນ້ອງເອີຍເນາະ ທາງພວກເຮົາກະເພື່ອສົ່ງລູກສົ່ງຫຼານ ໂອ້ ມີເອື້ອຍບຸນເດ້ພີ່ນ້ອງເອີຍ ເອື້ອຍບຸນບ້ານນາເນາະ ສາວບຸນບ້ານປ່າ ແມ່ນບໍ່? ແມ່ນບໍ່? ບໍ່ມັກເວົ້າເລີຍເນາະ ອໍ ໂທ້ ພີ່ນ້ອງເອີຍ ບໍ່ໄດ້ມາໃກ້ມາທັດເພິ່ນເທື່ອເນາະ ມັນແລ້ວກັນບາດນີ້ ບໍ່ມີຮອດທາງ ເອົາແມ່ໃສ່ແມ່ເຈົ້າ ເອົາເລີຍ ຄືໃຫ້ຂ້ອຍໃສ່ ຂໍໂທດຂໍອະໄພມື້ນີ້ພີ່ນ້ອງເອີຍ ບໍ່ໄດ້ມີເສື້ອສິ້ນໃສ່ເດີເນາະ ຝົນຕົກມື້ວານນີ້ ຊັກເສື້ອຊັກອັນນັ້ນນຳບໍ່ທັນ ບໍ່ແມ່ນ ເຮົາມາວຽກຂ້າງນອກ ແລ້ວບໍ່ໄດ້ຄິດວ່າຊິມາເລີຍ ກໍບໍ່ມີ ຂ້ອຍບໍ່ມີເສື້ອໃສ່ເດ້ຂ້ອຍນະ ບໍ່ມີອີ່ຫຼີ ຂ້ອຍຄືກັນເດ້ ເຈົ້າບໍ່ບອກເນາະວ່າຊິມາງານເລີຍ ຈະໄດ້ແຕ່ງໂຕງາມໆ ເອົ້າ ພີ່ນ້ອງເອີຍ ຈະໄດ້ລະບາດນີ້ ໃຊ້ບັດນີ້ມີເງິນຢູ່ 150,000 ເອົ້າ 150,000 ກໍໃສ່ຊ່ຳນັ້ນໄດ້ ເຮັດນີ້ໄດ້ຊັ້ນ ເງິນເດ້ ໃສ່ ເງິນກໍຊື້ນົມໃຫ້ລູກ ເອົາໃຫ້ເປັນ 200,000 ຊະ ໂຕ ຄືຄົນກໍຄືຊິບໍ່ອອກງ່າຍນະມັ້ງ ພີ່ນ້ອງເນາະ ເທື່ອເພິ່ນແຕ່ງເປັນງານເປັນການນີ້ ຈັກຂ້ອຍຄືຊ່ຳລຳລອງມາແທ້ ໂອ້ ມັນມ່ວນແທ້ເດ້ຜູ້ ເອົາໄດ້ ໄດ້ ຊ່ຳນີ້ກໍໂອເຄແລ້ວແຫຼະເນາະ ເທື່ອເພິ່ນວ່າບໍ່ໃຫ້ກຽດງານເພິ່ນ ງານເນາະ ເພິ່ນເຊີນເຂົາບໍ່ຄັກວ່າ ຢ່າມັນ ຄະແນນຊອງມັນໜາພໍ ຊັ້ນບໍ່? ໂຕແຕ່ງນີ້ໃດກໍໄດ້ດອກ ນີ້ເຮົາກໍແຕ່ງໂຕທຳມະດາໄດ້ຍັງຊອງບາງອີກ. ເອີ ພີ່ນ້ອງເອີຍ ໄປ ໄປລົງນີ້ບໍ່ ຈອດນີ້ບໍ່ ຂອງ ໃຊ່ນີ້ ສາວບຸນເພິ່ນຊິອອກເລີຍນີ້. ສຽງຕູ້ສຽງກອງແຕກສະໜັ່ນຢູ່ພີ່ນ້ອງເອີຍ. ອຶບ ປາໂທ້ ລົດເນາະ ດຶກເດ້ນີ້. ເອີ ຜູ້ມາເບິດທຸກຄົນ. ໂອ້ຍ ເບິ່ງແດ່ແຕ່ລະຄົນນະ ແຕ່ງໂຕງາມບໍ່ງາມ. ຕາຍຄັກບາດນີ້ ຜິດສູດແລ້ວນີ້ເນາະ. ອອກກໍອອກບໍ່ໄດ້ ແມ່ບ່າວແສນກັບປານາເຊຍ ອອກບໍ່ໄດ້ແລ້ວໂລດບາດນີ້. ໂອ້ຍ ໄປຊະເນາະ ຂໍອະນຸຍາດລົງຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງ ພີ່ນ້ອງເອີຍ ງານແຕ່ງນ້ອງລາຕີເນາະ ມີຜົວແລ້ວພີ່ນ້ອງເອີຍ. ຖ່າຍແລ້ວຕອນນີ້ນ້ອຍຕິ ໄປ ທາງບ່າວແສນເພິ່ນພີ່ນ້ອງເອີຍ ເພື່ອໄຫຼໄຂ້ຍ່ອຍນ້ຳຢາງເດືອງ ອຸ້ຍ ຢາງຕາຍບໍ່? ໂອ້ຍ ຮ້ອນເນາະ. ໂດຍ ອາກາດມັນຮ້ອນເດ້ມື້ນີ້ນະ. ມາກັບຜູ້ໃດນີ້? ກະຫຼາຍຄົນຢູ່. ລູກເມຍບໍ່? ໂດຍ ໂອ້ ເມຍກໍມາ ຂົນລູກຂົນເມຍມານຳພີ່ນ້ອງເອີຍເນາະ. ໂດຍ ນີ້ສອງຄົນເຮົາມື້ນີ້ ດົນເຕີບແລ້ວແຫຼະ ແມ່ນ້ອງເຊີເພິ່ນ. ໂດຍ ເນາະ ໄປເຂົ້ານຳກັນເດ້ ຂ້ອຍອາຍເດ້ ຂ້ອຍບໍ່ມີໝູ່. ໂອ້ຍ ເຂົ້ານຳກັນໄປ ໄປ ມານຳຫຼັງເດ້ເນາະ. ມາຂະຫຍັບລົດເມື່ອກີ້ນີ້. ເອີ ເພາະວ່າລົດມັນບໍ່ມີໝ່ອງຈອດເນາະ. ລົດກໍຖືວ່າລົດໃຫຍ່ເນາະ ພີ່ນ້ອງເອີຍ ມີແຕ່ລົດນັ້ນນີ້. ໂອ້ຍ ໂດຍ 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 ນີ້ທາງບ່າວຕຽງເພິ່ນນີ້ພີ່ນ້ອງເອີຍ. ມາ ແມ່ຈັບໃຫ້ຂ້ອຍແດ່ໜ້ອຍໜຶ່ງ. ເປັນຈັ່ງໃດພີ່ນ້ອງ ມັນເຂົ້າທ່າກັນຢູ່ບໍ່ເນາະ? ມັນໂດດ ຂໍໂທດຂໍອະໄພເດີເນາະ. ມື້ນີ້ກໍໄດ້ຖືວ່າເຮົາໄປວຽກໄປງານກໍເລີຍມາເລີຍ ບໍ່ໄດ້ຕຽມມາແຕ່ບ້ານ ເນາະ. ບໍ່ພາເມຍມາແຕ່ງຕົວ. ເອີ ນານໆໄດ້ອອກງານເທື່ອໜຶ່ງກໍໄດ້. ເອົາພີ່ນ້ອງ ໂອ້ ນັກຮ້ອງກະນັກຮ້ອງຕົວເອງເລີຍພີ່ນ້ອງເອີຍເນາະ ສະບາຍ ບໍ່ຕ້ອງຈ້າງຜູ້ໃດ. ທາງບ່າວພາມີກັບບ່າວອີ່ຫຍັງເກາະ ເທ່ເພິ່ນ. ໄປເນາະ ໃຫ້ເຈົ້າແຫຼະເປັນຜູ້ປ່ອນຊອງ ຜູ້ຊິຄືແດ່. ຂອບໃຈ ມາລາບັນໃຈຈາກນ້ອງລາຕີ 50,000 ກີບ. ອໍ ທຸກຢ່າງລາວແປແປງເບິດແຖວນີ້ເນາະ. ຮະ ໂອ້ ໄດ້ຖອດຕົວນີ້ບໍ່? ເອີ ດີ ເອົາຜູ້ນີ້ກ່ອນ. ໂອ້ໂຫ ບໍ່ໄດ້ຢາກປານໃດ ໃຫ້ກຽດເລີຍ. ຂອບໃຈເດີເຈົ້າ. ເອົາ ສຽງສວດໆໃນຈັກບາດພີ່ນ້ອງເອີຍ. ຂອບຄຸນຫຼາຍໆເດີ ພີ່ຫຍັງກ່ອນນີ້ ພີ່ແປ້ງບໍ ພີ່ບີ້ ຂອບຄຸນຫຼາຍໆ. ເຂົ້າຫ້ອງນ້ຳທາງໃດ? ຄັບຜົມ ຂອບໃຈເດີ. ໄປຊະ ເອົາ ໄປຮ່ວມງານນຳເພິ່ນກ່ອນ. ເອົາ ຂອງຜົນງານເພງຊ້າກັນແລ້ວກັນເດີ. ສະບາຍດີ. ຫຼາຍປີຈາກໄປ ຄິດຮອດ ເອົ້າ ກໍຫານ້ອງສາວຢູ່ເສ ໂອ້ ພີ່ນ້ອງ ແຕ່ງຕົວເທ່ແທ້ມື້ນີ້. ສາວຜູ້ງາມ ສາວຜູ້ໃສສ່ຳເຮືອນເຮົາ ໄປວອນຢູ່ບ້ານພັງໄຊ ໄມ້ຕີບ້ານນາທົ່ງຈອມ ງາທອງສາວງາມແກ້ມປ່ອງ ຍັງສຸກສົມປອງທຸກຄົນບໍ່ນາ ຄິດຮອດແກ້ວຕາ ເຂົ້າມາບໍ່ແມ່ນ ລົງມືບໍ່ ຢາກຂໍມານັ່ງແຍງ ສາວສີແພງໄມ້ທອງນ້ອງລາ ໃສເດ້ສາວໃສມີສຸກ ຢ່າໃຫ້ອ້າຍທຸກຊອກຫາ ໜ້າວຽງນຳກັນ ເຈົ້າບ່າວເຈົ້າສາວ ພີ່ນ້ອງທາງນີ້ ໂອ້ ງາມເດ້ພີ່ນ້ອງເອີຍເນາະ. ໂອ້ຍ ໃຫ້ກາແຟເຈົ້າ ບໍ່ ອັນນີ້ເຈົ້າບ່າວເນາະ ເຈົ້າບ່າວກໍຫຼໍ່ ເຈົ້າສາວກໍງາມ ນີ້ເນາະ. ອາກາດມັນຮ້ອນແດ່ເນາະ. ໂດຍ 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 ໂດຍ. ໃຫ້ເຮົາບາດນີ້ ຢ່າລືມເດີອ້າຍນ້ອງສາວ ບໍ່ມີອັນ ຜ້າຜູກແຂນບໍ່? ໂອ້ ໂດຍ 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 ຜູກແຂນນ້ອງເພິ່ນກ່ອນ. ບໍ່ດົນກັບມາ ນາສະກາຢ່າລືມຄຳມາ ເນາະ ເນາະ ຜູກກັນ ຢືນຜູກກັນຊິເລີຍເນາະ ອ້າຍ ໄດ້ເນາະ ເນາະ. ນ້ອງຮັບສົ່ງອ້າຍຄືນນັ້ນ ເຖິງແມ່ນຫຼາຍປີພົ້ນຜ່ານ ສຳນຽງອ້າຍນັ້ນ ນ້ອງຈະບໍ່ລືມ. ເອີ ພີ່ນ້ອງເອີຍ. ຂອບຄຸນມາໄລນ້ຳໃຈຈາກພີ່ໆຫຼາຍໆເດີ. ເອົາ ມາ ຂໍກ່ອນໜ້ອຍໜຶ່ງ. ອ້າວ ມາເດຍເດີນ້ອງເດີ ຜົວດຽວເມຍດຽວ ອາດຈະເປັນນ້ອງບຸນທິດເມຍແກ້ວເນາະ. ຂໍໃຫ້ຮັກໃຫ້ແພງກັນຕະຫຼອດປີຕະຫຼອດໄປເນາະ. ຂໍໃຫ້ມີນ້ອງນ້ອຍໄວໆເດີ. ບໍ່ ອັນນີ້ນ້ອງຫຍັງເກາະ? ເກັ່ງ ໂອ້ ພີ່ນ້ອງເນາະ. ບ້ານໃດ? ບ້ານດຽວກັນບໍ່? ໂອ້ ພີ່ນ້ອງເນາະ ມາສ້າງມາສາເດີນ້ອງເດີ ອົດອອມເອົາກັນເດີເນາະ ເບິ່ງແຍງນ້ອງເພິ່ນເດີ. ດຽວມີຫຍັງກະຄ່ອຍບອກຄ່ອຍສອນເອົາເນາະ. ດີໃຈນຳເດີ ເປັນຄອບເປັນຄົວເດີ ຜົວດຽວເມຍດຽວ. ໂອ້ຍ ງາມພີ່ນ້ອງເອີຍ ຜູ້ນີ້ກໍງາມ ຜູ້ນີ້ກໍຫຼໍ່ເນາະ. ເຈົ້າຈັກປີກ່ອນເນາະ? 25 ນ້ອງເດ້? 19 ກຳລັງພໍດີເນາະ. ຮະ? ເຈົ້າບ່າວຊົງດຽວກັບເຈົ້າແລ້ວ ແມ່ນບໍ່? ເອົາ ເອື້ອຍ ເພງຫຍັງເມື່ອກີ້ນີ້ເຈົ້າຂໍນະ? ເພງຫຍັງກໍໄດ້ ຂໍງຽບ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ຍ ລາວຊິວ່າເລີຍເນາະ. ງານນີ້ຖືວ່າຄຸ້ມເນາະ ພີ່ນ້ອງເອີຍ ນັກຮ້ອງກໍຄົນຕົວເອງ ບໍ່ຕ້ອງເສຍເງິນຈ້າງເນາະ. ບໍ່ ໄມ່ຈ້າງຫຍັງເລີຍນະ. ເອົ້າ ຊະພີ່ນ້ອງເອີຍ ຄົນມັກໄມຊ້ຳບາດນີ້ ຮອດປູປ້າພຸ້ນແຫຼະ. ສະຫວັນເຕັມຕົມຍິງຫຼືຊາຍມາ? ຖືກແລ້ວ. ສາວສະຫວັນເຕັມຕົມກັບສາວທາດພະນົມ. ມື້ນີ້ເປັນມື້ສັນວັນດີ. ສາວສະຫວັນຜູ້ຍິງ ທາດພະນົມຜູ້ຊາຍ. ອອມເອົາກັນເດີ ເປັນຜົວດຽວເມຍດຽວ ແລ້ວກໍຄ່ອຍຮັກກັນໄປ. ຊິໄດ້ຄລິບບໍ່ ເຈົ້າໜ້າທີ່ ເຈົ້າໜ້າທີ່? ຕະຫຼອດຊີວິດເດີເນາະ. ຫາຍໃຈກ່ອນຊະ. ສາທຸ. ໂອເຄ. ຢ່າຕິດລິຂະສິດເພິ່ນວ່າ. ເຈົ້ານີ້ບໍ່? ເບິດແລ້ວ ເບິດແລ້ວ ເຫຼືອສອງໃບສຸດທ້າຍ. ໂອ້ຍ ງາມເດ້ຜູ້ນີ້ເນາະ ໃສ່ສີຊົມພູອ່ອງຕ່ອງຢູ່ພີ່ນ້ອງເອີຍ. ເຮົາໂດດໄປໄລ່ງົວເມື່ອກີ້ນີ້ມາເລີຍ ຂໍໂທດຂໍອະໄພເດີ. ບໍ່ໄດ້ໃສ່ຊຸດໃສ່ຫຍັງເລີຍ. ງົວເຫ່ຍຕັ້ງແຕ່ມື້ບຸນບັ້ງໄຟພຸ້ນ ມັນຕື່ນ. ເຫັນແລ້ວບໍ່? ເຫັນແຂ້ງຫັກ ງົວກໍໄດ້ ຄົນທຸບ. ຕົວະເບິດນີ້ນະ. ຮະ? ເຊື່ອໂລດ. ແມ່ນນັ້ນແຫຼະ ຕົວະທີ່ແຕ່ນໄລ່ງົວ. ບໍ່ແມ່ນນີ້ໄດ້ໄປຫາງົວ ໄດ້ງົວເຫ່ຍຕັ້ງແຕ່ບຸນບັ້ງໄຟພຸ້ນ ມັນຕື່ນບັ້ງໄຟ. ຫາງົວແລ້ວມາເລີຍ ຂ້ອຍກໍໄດ້. ເຂົາຕັດເອົາຂາໄປໃສ່ ແມ່ນ ໂດຍ ຂາຫັກພີ່ນ້ອງເອີຍ ງົວກໍໄດ້ ສະບາຍດີ ສະບາຍດີ ທາງເຈົ້າໂຄດເພິ່ນທາງນັ້ນເນາະ. ໄປນັ່ງໃກ້ແລ້ວເຈົ້າໂຄດ ຄືຊ່ອຍເດ້ ຊ່ຳໂປຣຕີນນີ້ ກໍຊິພົກແລ່ນເຂົ້າປ່າໄດ້ກິນໄປ ໃກ້ປ່າ. ເອົາເລື່ອງຫົວມ່ວນເລີຍພີ່ນ້ອງເອີຍເນາະ. ເອີຍ ດູເພິ່ນເນາະ ເຢັນເນາະ. ເພິ່ນເອົາບັນຍາກາດຕອນທ່ຽງໆ ມັນແດດມັນຮ້ອນພີ່ນ້ອງ. ຊິບໍ່ມາ ເພາະວ່າແບບຄາວຽກຫັ້ນນະເນາະ ຄາວຽກກໍມາ ດຳນາກໍຊິໂຈະກ່ອນ. ຕ້ອງມາໃຫ້ໄດ້ ຕ້ອງມາໃຫ້ໄດ້. ຖ້າວ່າຮອດເຖິງປານນັ້ນຊິບໍ່ມາ ວ່າເອື້ອຍກັບຄົນບໍ່ງາມໆ ຊິເປັນໃຈດຳແທ້ ເນາະ ທັງເອື້ອຍທັງອ້າຍມາຫັ້ນນະ. ໂດຍ ເຮົາກໍແບບເລົ່າແບບບອກເຊີນເບິດທຸກຄົນຫັ້ນແຫຼະ. ໂດຍ ບ້ານໂຄກນ້ອຍໂຄກໃຫຍ່ເນາະ ຫຼາຍຄົນ ໂດຍ ໃຫ້ກໍມີເພິ່ນໄປເຊີນ. ກີ້ນີ້ເອື້ອຍກໍເປັນຕົວແທນໃນທີມງານສີ່ຄົນເດີ ບ່າວບຸນບ້ານປ່າ ແລ້ວກໍສາວທອງສາຍກິນ ແລ້ວກໍບ່າວຊຽງນ້ອຍ ລຸງເພີ່ມ ເພິ່ນຝາກມາເດີ. ໂອ້ ໄດ້ໄປທາງອ້າຍເພິ່ນຫຼາຍເດີ ໂດຍ ເພິ່ນຢູ່ເໜືອ ເພິ່ນມາບໍ່ໄດ້. ໂອ້ຍ ສາວທອງ ໄປວຽກທາງນັ້ນບໍ່ແນ່ເນາະ. ແມ່ນ ເພາະວ່າເຂດນີ້ກໍຄ່ອນຂ້າງແບບວ່າຢາກເບິດໆໄປແລ້ວເນາະ ຢູ່ພຸ້ນຍັງຍາກຫຼາຍ. ແມ່ນໆ ແຖວນີ້ແບບມັນກໍບໍ່ຄ່ອຍມີເນາະ. ເນາະ ຂໍຖາມນິດໜຶ່ງເນາະ ໄດ້ເຫັນຄູ່ຄອງຫຼໍ່ແບບນີ້ນີ້ ຈີບກັນແຕ່ເຫິງເຕີບຢູ່ບໍ່ນ້ອງ? ຮະ? ບໍ່ແມ່ນບໍ່ຈັນທັກຕາມ ປີ ປະມານປີປາຍໆ. ໂອ້ ເພາະວ່າລົມກັນມາກໍຫຼາຍເຕີບ ແລ້ວຈັ່ງມາຄົບກັນ. ເອົາ ລົມກັນຫຼາຍເຕີບແລ້ວຈັ່ງຄົບກັນ. ໂອ້ຍ ເວົ້າແນວໃດເກາະນີ້ພີ່ນ້ອງ ລົມກັນ ວ່າຄຸຍກັນເນາະ ທາງພາສາໄທເພິ່ນຊິວ່າຄຸຍແບບຄືໝູ່ ໂອ້ ແຕ່ຍັງບໍ່ທັນຕົກລົງວ່າຊິເປັນແຟນກັນ. ຄຸຍແບບຈີບໄປທຳມະດາ. ແລ້ວວັນນີ້ກໍແບບດົນເຕີບ ຈັ່ງວ່າແບບຕົກລົງເປັນແຟນກັນ. ພໍ້ກັນແບບທຳອິດທຳບໍເລີຍນີ້ ພໍ້ກັນຢູ່ໃສນ້ອງ? ນຳໂລກໂຊຊຽວບໍ່? ຢູ່ສະຫວັນນີ້ເລີຍ ຕົວຈິງ ເຫັນຕົວຈິງກັນເລີຍ. ເຫັນແລ້ວປຸ້ງປິ້ງປິ້ງປັງປັງໂລດບໍ່? ປິ້ງເລີຍ. ເພາະວ່າເພິ່ນມາ ໃຫ້ປິ່ນກ່ອນ ໃຫ້ປິ່ນໃຫ້ກ່ອນ ປິ່ນພ້ອມກັນບໍ່? ປິ່ນນຳກັນ ປິ່ນນຳກັນ. ເຮີ້ຍ ໝູ່ມາຫຼັງຄືເອົາຄັກເອົານີ້ແທ້. ໂອ້ ເວົ້າ ເຮົາ ໝູ່ເອົາຕອນເບິດແລ້ວ ເຮົາກໍຄຸຍເອົາແລ້ວບາດນີ້. ຍັງບໍ່ໄດ້ຕອນເລີຍ ໜ່ວຍຢູ່ກິນນີ້ນະ. ໂອ້ ໝູ່ມາປິດເພງຄັກນີ້ ອັນນີ້ ມັກກັນນະ. ອັນເຈົ້າແລ້ວເລີຍເຊີນເຂົານັ່ງໂຕະ. ໂອ້ ເຈົ້າ ເຈົ້າ ໂອ້ຍ ຂອບໃຈເດີເນາະ. ເອົາຕໍ່ ຕໍ່ ອາຈານ. ເຫັນກັນກໍຕ່າງປິ່ນກັນເບິດສອງແລ້ວກັນ. ໂອ້ ລົມກັນໄປ. ອໍ ລົມກັນກ່ອນທຳອິດເນາະ ແລ້ວຈັ່ງຈີບກັນເນາະ. ອໍ ຕົກພີ່ນ້ອງ. ຂ້ອຍມາວານນີ້ຂ້ອຍຍັງທັນໄດ້ຖາມເລີຍວ່າ ແມ່ນບໍ່? ເຈາະເລິກດີເລີຍ ເຈາະເລິກເຕີບພີ່ນ້ອງເອີຍ. ເຫດການ ນະ ຂໍຢືມໜ່ອຍກວ່າ ບ້ອງໆໃນມືນະ ມາເປົ່າໃຫ້ລູກນີ້. ອັນນີ້ກໍເຫັນກັນແຕ່ໃນໂທລະສັບທຳມະດາ. ແຕ່ມີຊ່ວງໜຶ່ງເພິ່ນໄປຖ່າຍຄລິບທາງບ້ານໄຊບູນ ກໍເລີຍເຫັນເພິ່ນໜ້ອຍໜຶ່ງ ແຕ່ບໍ່ຮູ້ວ່າເປັນໃຜ. ແລ້ວຍ້າຍມາແລ້ວກໍແຊັດກັນມາທາງຂໍ້ຄວາມນີ້ແຫຼະ ທາງເມສເຊັນເຈີແຫຼະ. ໂດຍ ແຊັດໄປແຊັດມາກໍລຶ້ງກັນແດ່. ແຕ່ມາບັດນີ້ມາເກັບຜັກກະແຍງທາງເຕົາຖ່ານ ແລ້ວມາພໍ້ເພິ່ນເລີຍ. ໂອ້ ພີ່ນ້ອງ ອັນນີ້ຖາມຈຸດເລີ່ມຕົ້ນບໍ່? ແມ່ນ. ອໍ ຈຸດເລີ່ມຕົ້ນ. ເຮົາຊິເຮັດຖ່ານຢູ່ ນະ. ຈັກເດືອນກໍໄດ້ ເຮົາມາບໍ່ທັນມາກິນນີ້ ຈັກເດືອນນະ? ເປັນ ຄົບປີປາຍ. ກໍໄດ້ຢູ່ ໄດ້ຢູ່. ໝາຍເຖິງວ່າສຶກສາກັນ ຮູ້ໃຈກັນເຕີບແລ້ວ. ພົບພໍ້ກັນດ້ວຍຜັກກະແຍງ ບໍ່ຈັກນີ້ເນາະ. ອັນນັ້ນ ເລີ່ມຕົ້ນນັ້ນມາຫາຜັກກະແຍງໃສ່ແກງໜໍ່ໄມ້. ໂອ້ ແຕ່ຜັກກະແຍງເປັນເຫດເນາະ. ແລກກໍນັ່ງຢູ່ໄດ້ທັງໝົດ ລຸກເລີຍ. ໂອ້ ໝູ່ຄັກເຕີບຢູ່ເດ້ນີ້ວ່າ. ເຮົາມາແລ້ວມັນຖາມຫຍັງບໍ່ໄດ້ ເພງບຸ້ມບຸ້ມຢູ່ໄດ໋ກິນນີ້ເດ້. ແມ່ນພີ່ນ້ອງ ຂໍອະນຸຍາດໂຈະທາງນັ້ນກ່ອນເນາະ. ມາພັດມາຈວບພໍ້ເລີຍຊະ. ຄາດຊິໄດ້ບິນມາຄືນົກເຈົ້າເພິ່ນວ່າເນາະ. ເກັບຜັກກະແຍງເຫັນລະມ້ຽນເລີຍບາດນີ້. ບໍ່ ຜັກກະແຍງມ້ຽນ ຜັກກະແຍງມ້ຽນເລີຍ. ມ້ຽນຊິຜັກກະແຍງ. ເອົາ ຖາມອີກໜ້ອຍໜຶ່ງແດ່ ຄ່າລົງຄ່າລອງເດ້ນ້ອງ ເທົ່າໃດເກາະອັນນີ້ເນາະ? ຄ່າດອງນະ ຜູ້ໃຫຍ່ ຄ່າດອງແມ່ນ ຄ່າພ້ອມ 50 ລ້ານ ຜົງແມ່ນ 30 ລ້ານ. ໂອ້ ຄຳບາດໜຶ່ງ ງົວໂຕໜຶ່ງ 50 ລ້ານ ແຕ່ວ່າປົງເນາະ. ອັນຄຳນະ 30 ອັນນັ້ນປົງໄປເລີຍບໍ່? ແມ່ນ. ອໍ 50 ລ້ານ 50 ລ້ານ. ໄປໄລ່ມື້ວານນີ້ແສນກວ່າ. ປົງນີ້ 30 ຄືປົງມືໄຫວ້ມືຂໍ ຖອກເລີຍມື້ 30 ລ້ານ ຄຳບາດໜຶ່ງ. 30 ກໍຕີໄດ້ 50,000 ເນາະ. ຄຳກໍ 50,000 ແສນໜຶ່ງເລີຍນະ. ແສນໜຶ່ງເດ້ນີ້. ງົວອີກຕົວໜຶ່ງ ມີຫຍັງອີກໜຶ່ງເນາະ? ມີງົວ ມີໝູອີກ ໝູອີກ. ໝູ ນ້ອຍທີ່ທຳມະດາ ນີ້ບໍ່ຕຽງຖ່າຍວານນີ້ເດ້ ໝູນ້ອຍໆຫັ້ນ ໂດຍ ມ້ຽນແລ້ວນະ ເຫັນ ງົວກໍດີແທ້ ປະມານ 10,000 10,000 ກວ່າ ແສນປາຍ ແສນນ້ອຍໆ ໂທນສີຟ້າເນາະ ເພິ່ນເຮັດເນາະ ເພິ່ນເອົາໂທນແບບສີຟ້າໆ ໂອ້ ມັນເຂົ້າກົມກືນກັບປ່າກັບດອນນີ້ ເພິ່ນບຸກເບີກ ອັນຫາກະບຸກເບີກໃສ່ງານນີ້ສະເພາະເລີຍບໍ່ ທາງເຂົ້າມານີ້? ມັນແຄບ ທາງມັນ ເນາະ ຕົ້ນໄມ້ ຕົ້ນໄມ້ ໃຊ້ທັງຍາດຕິພີ່ນ້ອງມາຢູ່ໃສ່ເຈົ້ານີ້ ມາແລ້ວ ແລ້ວພິທີແລ້ວເພິ່ນພາອອກເມືອ ເມືອແລ້ວ ນ້ອງຢູ່ບ້ານໃດ? ບ້ານປາກເຄືອ ບ້ານປາກເຄືອ ເມືອງໄຊບູລີພຸ້ນໃດ ຢູ່ໂຊນທາງເຊັມໄທທີ່ສຸດ ແລ້ວນ້ອງມາຍັງໃສຈັ່ງຮູ້ຈັກກັບລາຕີ? ເກັບຜັກຂະແຍງ ເກັບຜັກຂະແຍງນີ້ ມາແຕ່ເມືອງໄຊບູລີ ມາເກັບຜັກຂະແຍງ ພໍ້ອັນລາຕີຊ້ຳ ເອື້ອຍເພິ່ນຊິຢູ່ສະຫວັນ ເພິ່ນຊື້ດິນຢູ່ສະຫວັນນີ້ ຊິມາສັກສົບສັງຄົມໃໝ່ ມາຢ້ຽມມາຢາມ ທີ່ມາທີ່ໄປ ຜັກຂະແຍງເປັນເຫດ ເຫດເລີຍເກີດ ພີ່ນ້ອງເອີຍເນາະ. ໂອ້ຍ ໃຫ້ຮັກໃຫ້ແພງກັນເນາະລູກຫຼານເດີເນາະ. ເທື່ອພໍ້ອີກບໍ່? ສົ່ງຄລິບເຂົາຖ່າຍ ເອົາ ບ້ານນິ່ງແໜ້ນກັນເນາະ ບາດຊິມາຮອດກັນບໍ່ໄດ້ຍາກ ພີ່ນ້ອງເອີຍ ມັນກໍມາເອງມັນຫັ້ນແຫຼະ. ຜັກຂະແຍງໃສ່ແກງໜໍ່ໄມ້ຊິກໍໄດ້ເມຍ ຊິໄດ້ ນີ້ແຫຼະ ນີ້ເບຍລັງດຽວກໍໄດ້ເມຍນີ້ ອັນນີ້ກໍໄປເຊັນເບຍລັງໜຶ່ງກໍໄດ້ເມຍນີ້. ມາສາລະວັນພຸ້ນ ໄກ ມາແຕ່ສາລະວັນພຸ້ນ ມາໂລດ ພໍ້ສາວອິນ ມາກິນເບຍລັງດຽວ ຕິດ ເບຍລັງດຽວເສັດເລີຍແມ່ນ້ອງນິວ. ຕິດເບຍ ໂອ້ ອັນ ພໍຢູ່ໃນ ພໍຢູ່ໃນ ຈູ ຈູ ມາພີ້ ມາພີ້ ເອົາມານະ ກວ່າເຫັນວ່າ ມາພີ້ລູກຫຼານ ມາພີ້ ມາສອງຄົນເລີຍ ມາຢືນຮຽງກັນໃນຖ່າຍຮູບໃນນີ້. ໂອ້ຍ ເນາະ ໂອ້ຍ ນ້ອງທົງເພິ່ນ ມາບັດນີ້ໄດ້ແຂນໄດ້ສອຍຄຳໄດ້ເນາະ ບ້ານທົງ. ສະບາຍດີພໍ່ບ້ານ ມາພີ້ພໍ່ບ້ານ ມາຢືນຮຽງກັນທາງອັນນີ້ເພິ່ນພີ້. ເອົາເທົ່າໃດມື້ນີ້ນະ? ເອົາຄ່າເຊັນໃບບັນທຶກເດ້ ບັນທຶກໃບນ້ຳຕານ. ໂອ້ຍ ນີ້ ອັນນີ້ລາວກໍຍັງບໍ່ໄດ້ເຫິງເດ້ ຈັກໜ້ອຍກໍມີຂ່າວດີອີກເດ້ນີ້. ບໍ່ ແມ່ນບໍ່ນ້ອງ? ເອົາເດ້ ເບິ່ງນ້ອງນຸ່ງເຊງເດ້ ເຂົ້າຂ້າງໂຄກໄດ້ຫັ້ນ. ດີໃຈນຳເດີນ້ອງເດີ ນ້ອງເປັນຄັກເປັນວ່າເດ້. ຜູ້ດຽວຜູ້ດຽວຮັກແພງກັນ ມັກເບົາກະຄ່ອຍເວົ້າຄ່ອຍຈາກັນ. ຄັນຜົວບໍ່ໄປກໍມາແຊ່ຮີດໂລດ. ໄປກໍບໍ່ມ່ວນດອກ. ໂອເຄ ຊັ້ນເພິ່ນ ເຮົາກໍຊິໄດ້ໄປກ່ອນ. ຄືເພິ່ນວ່າແຫຼະເນາະ ພີ່ນ້ອງເນາະ ຄຳວ່າຜົວເມຍນີ້ ມຶງກູຈະໄດ້ວ່າ ວ່າຊັ້ນ ພີ່ນ້ອງເອີຍ. ມີແຕ່ຂ້ອຍໄດ້ເຈົ້າ ແນວນັ້ນຈຶ່ງແມ່ນຄອງ ວ່າຊັ້ນເນາະ. ຍາມກິນນີ້ໃຫ້ຜົວຕ້ອງກິນກ່ອນ ເພິ່ນວ່າເນາະ. ຍາມນອນນີ້ໃຫ້ເມຍນອນກ່ອນ. ຜົວໄປໃສບັດນີ້? ຜົວກໍໄປຫາຢູ່ຫາກິນເນາະ. ເນາະ ເອົາ ໂອເຄແຫຼະ ຊາວບ້ານເນາະ ລົບກວນເວລາ ຖືສາກັນເດີນ້ອງເດີ ເວົ້ານົວຫົວມ່ວນເດີ. ຍິນດີນຳຫຼາຍໆ ເດີ ຍິນດີນຳ ໂດຍ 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 ທາງພໍ່ບ້ານເພິ່ນກໍຂໍໃຫ້ມີຂ່າວດີໄວເດີນ້ອງເດີ ເນາະ. ຢ້ານປີໜ້າພຸ້ນ ວ່າມັນເຂົ້າພັນສາເດ້ ຈັກໜ້ອຍກໍບໍ່ໄດ້ດອກ ບໍ່ໄດ້ແລ້ວເນາະ. ເອົາເຂົ້າພັນສາເອົາບໍ່ຢູ່ແລ້ວ. ກໍບໍ່ໄດ້ຄາພັນສາບໍ່? ກາງພັນສາໄດ້ບໍ່? ໂອ້ຍ ຮ້ອນພີ່ນ້ອງເອີຍເນາະ ຖາມຫຍັງກໍບໍ່ໄດ້ຫຼາຍ ເຫື່ອໄຫຼພັກໆຢູ່. ເອົ້າ ໂອເຄ ໃຫ້ນ້ອງເພິ່ນຫາ ໂອເຄ ຕ້ອນຮັບແຂກຄົນຊະເນາະ. ໂດຍ ຂອບໃຈ ຂອບໃຈນ້ອງເດີ. ໂດຍ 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 ໂອ້ຍເນາະ ເໝາະສົມກັນພີ່ນ້ອງເອີຍເນາະ. ໄປ ພາກັນໄປນັ່ງກ່ອນ ເຮົາກໍໄດ້ບາດນີ້ເນາະ. ໂອ້ ພິເສດບໍ່ເວົ້າຫຼັງນີ້ ມາທາງນີ້ກໍບໍ່ໄດ້ເວົ້າໜ້າເວົ້າຫຼັງໄດ້ບາດນີ້ພີ່ນ້ອງເອີຍ ມາຊ້າເນາະ ມາຊ້າດີກວ່າບໍ່ມາພີ່ນ້ອງເອີຍ. ແລ່ນທັນໝູ່ເນາະ. ເຮົາກໍຕ້ອງ ພ້າວໃຫ້ກິນໃຫ້ທັນໝູ່ແລ້ວບາດນີ້ນະ ພີ່ນ້ອງເອີຍເນາະ. ກະມີຍຳໂຕ່ງ ແລ້ວກະເຂົ້າປຸ້ນເນາະ. ມາຊ່ວງສາຍແດ່ກະຊິເບິດແລ້ວ ລາບກ້ອຍພີ່ນ້ອງເອີຍເນາະ ກະເປັນເລື່ອງທຳມະດາ. ເອົາ ພີ່ນ້ອງເອີຍ ກະມາຍິນດີ ແລະ ດີໃຈນຳເນາະ ກະສອບຖາມເລື່ອງທີ່ໄປທີ່ມາໜ້ອຍໜຶ່ງ ຂອງນ້ອງເພິ່ນເມື່ອກີ້ນີ້ກໍໄດ້. ລາວກໍວ່າຜັກຂະແຍງເປັນເຫດ ລາວວ່າເນາະ ປະເພດໄດ້ເກີດ ຄວາມຮັກພີ່ນ້ອງເອີຍເນາະ ມັນບໍ່ໄດ້ມີເຫດຜົນເດ້ເນາະ. ຢູ່ບໍ່ຢູ່ມັນກໍມາເອງມັນເດ້. ກໍຂໍໃຫ້ພວກນ້ອງເພິ່ນທັງສອງ ຈົ່ງປະຄອງຮັກເນາະ ໃຫ້ຊົ່ວນິລັນແລ້ວກັນພີ່ນ້ອງເອີຍເນາະ. ເຫັນກັນມາຫຼາຍປີແລ້ວເດ້ ນ້ອງລາຕີເພິ່ນກໍໄດ້ເນາະ ຕັ້ງແຕ່ບ່າວຈັນມາໃໝ່ໆ ພົບພໍ້ນ້ອງເພິ່ນ ຄັ້ງແລກໃນຊີວິດເດ້ ເປັນຄັ້ງແລກໄດ້ຂ້ອຍມາເຮືອນລາວນີ້. ໂອ້ ນີ້ແຫຼະເຮືອນຊານບ້ານຊ່ອງເພິ່ນກໍໄດ້ ພີ່ນ້ອງເອີຍເນາະ. ນີ້ມີຫຼາຍທ່ານທີ່ເພິ່ນຮ່ວມສົມທົບກັນເນາະ ບໍ່ວ່າຊິເປັນທາງພີ່ລະໄມ ທາງຜູ້ໃຫຍ່ໃຈດີ ທາງບ່າວຕຽງ ແລ້ວກໍ ໂອ້ຍ ຫຼາຍຄົນເນາະ ສົມທົບກັນ. ອັນນີ້ຄືການຊ່ວຍເຫຼືອເພິ່ນເລີຍ. ແມ່ນ ເບິດເລີຍເນາະ ຖືວ່າເປັນຊີວິດໃໝ່ຂອງນ້ອງເພິ່ນເບິດເລີຍນະ ບໍ່ວ່າຊິເປັນນ້ຳ ໄຟ ທຸກສິ່ງຢ່າງເນາະ ດິນດອນຕອນຫຍ້ານະ ກະຖືວ່າເກືອບທຸກສິ່ງທຸກຢ່າງແຫຼະ ວ່າຊັ້ນຊະ. ແມ່ນ ນ້ອງພາມີ ນ້ອງລາຕີກະຢູ່ນີ້ເບິດເນາະ ກັບແມ່ຕູ້ສາມຄົນ. ລ່າສຸດນີ້ກະມີຜົວມາຢູ່ນຳບາດນີ້ເນາະ ກະລອງເບິ່ງວ່ານ້ອງເພິ່ນຊິອອກເຮືອນບໍ່ ຫຼືວ່າເຮືອນຫຼັງນີ້ຊິໃຫ້ຜູ້ໃດຢູ່ນະ ກະແລ້ວແຕ່ນ້ອງເພິ່ນບໍລິຫານເອົາ ວ່າຊິເປັນຂອງນ້ອງພາມີບໍ່ ຫຼືວ່າຂອງນ້ອງລາຕີ ກະຍັງບໍ່ຮູ້ເນາະ ໂຕນີ້ ເຮືອນຫຼັງນີ້ນະ ກະຕິດຕາມເບິ່ງນຳກັນເນາະພີ່ນ້ອງ. ເອົາ ສຳລັບຄລິບນີ້ຫາກິນເຂົ້າປຸ້ນກ່ອນ. ມາເດີພີ່ນ້ອງເດີເນາະ ງານແຕ່ງ ແຕ່ວ່າແຕ່ງໂຕທຳມະດາມື້ນີ້ພີ່ນ້ອງເອີຍເນາະ ກະບໍ່ແມ່ນວ່າບໍ່ໃຫ້ກຽດນ້ອງເພິ່ນໄດ໋ ແຕ່ວ່າເຮົາບໍ່ໄດ້ຕັ້ງໃຈຊິມາທາງນີ້ແດ່ ກະໄປວຽກທາງອື່ນແດ່ ກະເລີຍ ກັບເຂົ້າໄປນະ. ແມ່ນ ຄິດວ່າຊິກັບເຂົ້າໄປ ແຕ່ວ່າມັນ ໃກ້ເວລາ ມັນໃກ້ເວລາເພິ່ນເລີຍ ກະເລີຍມາພີ້ເລີຍ. ຄິດວ່າຊິເມືອແຕ່ງຢູ່ບໍ່ຈັນກະໄດ້. ຢ່າເວົ້າໃສ່ທ້ອງນາໆ ກໍພໍ. ໄດ້ຢູ່ບໍ່ເນາະພີ່ນ້ອງເນາະ ກະຂໍໂທດຂໍອະໄພເດີພີ່ນ້ອງເດີ ຄືໝູ່ປານໃດ. ເອົາ ມື້ນີ້ໄປ ບ່າວບຸນ ສະບາຍດີພີ່ນ້ອງເອີຍເນາະ ທຳມະດາ ທຳມະດາພີ່ນ້ອງເອີຍ ໄປ.